ຄື ສະບາຍດີພີ່ໆນ້ອງໆ ມື້ນີ້ກໍມານາ ມາເຮັດຖຽງເນາະ ມາແປງຖຽງຊະກ່ອນ ພໍໄດ້ຫຼົບຝົນຍາມດຳໄຮ່ດຳນາພີ່ນ້ອງ ເພາະວ່າບ່າວແປງບໍ່ໄດ້ໄປທາງໃດມື້ນີ້ເນາະ ມາລະດູເຮັດນາແລ້ວພີ່ນ້ອງ ມາແປງຖຽງ ແລ້ວກໍແປງຮົ້ວຕະກ້າເນາະ ຊິໄດ້ໄປຕັດໄມ້ກາງປ່າກາງດົງມາໃສ່ຖຽງກໍໄດ້ ໄປເບິ່ງນຳກັນເນາະ ພາກພໍ່ພາກແມ່ໄປ ເຂົ້າໄປເປັນກຳລັງໃຈທາງຕ່າງປະເທດເນາະ ຫຼືວ່າປະເທດໄທເຮົາ ຫຼືວ່າຢູ່ນອກຢູ່ນາກໍໄດ້ ເອົາ ໄປຕິດຕາມເບິ່ງດ້ວຍກັນເນາະ ພີ່ນ້ອງເຮົາເນາະ. ປ່ຽນອອກເຮັດຍົກຂຶ້ນຈັກໜ້ອຍ ພໍໄດ້ຝົນຕົກຝົນລິນແລ້ວພໍໄດ້ຫຼົບ ລິບເຂົ້ານີ້ກໍພໍໄດ້ຄັ້ງ ມັນຕົກລິນຫັ້ນນາ. ຊິແປງຖຽງນີ້ແຫຼະ ມ້າງ ງ່າບົກນີ້ກໍຊິໄດ້ເອົາອອກ ເບິ່ງມັນຢ່ອນລົງ ສັງກະສີກໍຂາດໝົດແລ້ວ ຊິໄດ້ກະຕາບກະຕີບເອົາຕົວເກົ່ານີ້ແຫຼະໃສ່. ແຫຼມລະຮົ້ວນະມັນບໍ່ໄດ້ ມັນເອົາລົງເລີຍ ຮົ້ວແດດ. ຍາກນຳແດດນີ້ແຫຼະ ຢາກໄດ້ໄມ້ເສົາດິນມາໃສ່ແລ້ວແລ້ວ ຄົນຫາໜໍ່ໄມ້ນີ້ນະ ມັກມົນຫາໜໍ່ໄມ້. ສອງຫຼັກກໍພໍແລ້ວ. ຂຸດອອກຫຼັກມັນ ຖ່າຍຫຼັກໃໝ່ໝົດ. ຫຼັກໄມ້ສັງ ເອົາມາໃສ່. ໃສ່ອີກຫົກເສົາ ໂຕກາງຍາວສາມ ໄປຕັດເອົາກາງປ່າພຸ້ນແຫຼະ ໄມ້ໂຕນັ້ນເຮົາຊິບໍ່ໄດ້ໃຊ້ແລ້ວ ມັນໂດກມັນລະ. ໂຕນີ້ຖືວ່າເອົາໄວ້ເຮັດຟືນ ມັນໂດກ ຕອກຕະປູບໍ່ໄດ້ລະ ບຸຕິມັນແລ້ວ 2-3 ປີລະ. ໄປຕັດເອົາໄມ້ຈິງກາງປ່າພຸ້ນແຫຼະມາໃສ່ ສັງກະສີລະເອົາຕົວເກົ່າໃຫ້ເຮົາ ຕັດໄມ້ເສົາ ເສົາຖຽງກ່ອນ ປ່າພຸ້ນລະ ຕັດໄມ້ກາງປ່ານີ້ລະໃສ່. ເດ້ ເລີ່ມອອກແລ້ວເດ້ ກ້າກະໄດ້ ເລີ່ມແຕກຕາແລ້ວເດ້. ໂອ້ຍ ໂອ້ຍ ຝົນໝົດຄືນ ຄືນນີ້ກະພໍຊິຫົງ ຫ້ອຍພອດລົງ. ເມື່ອຍມາໄລ່ກະປ້ອມນີ້ ເພິ່ນບຽນນີ້ ເບິ່ງແນ່ນີ້ ເຫັນບໍ່? ເພິ່ນ ພິ່ນບຽດບັງຫັ້ນເດ້ ເຈົ້າໄປຂ້າງນັ້ນຫັ້ນເດ້ ອັນນີ້ເດ້ ເຫັນບໍ່ຮະ? ໄມ້ແຊ່ບາຍເພິ່ນນະ ຄັກ ໂອ້ຍ ຊ່ຳນັ້ນກໍຍັງໃຫ້ມັນໂຕດ ບໍ່ ມັນບໍ່ຮອດ ມັນກໍເຂົ້າພຸ້ມແລ້ວເວົ້າ ເຈົ້າກໍບໍ່ຕັດເອົາໄມ້ຕົວນີ້ ໃສ ໄມ້ເຂົາຊິບໍ່ເວົ້າບໍ່? ໄມ້ເຂົາຕິ ໄດ້ບໍ່ເຮັດເສົາ ແຮງບໍ່ຢາກເຂົ້າ ຄ້ານຍຸງນະ ມັນໃຫຍ່ ເອີ ໃຫຍ່ຫຼາຍ ຍາມມັນບັກພ້ານີ້ແຫຼະ ບໍ່ແມ່ນຂວານ ເຂົ້າດົງພຸ້ນລະ ຍຸງໂຄດເອົາ ສີ່ຫ້າຕົ້ນນະ ຍຸງ ເອີ ສ່ຳໃດສ່ຳໜຶ່ງກໍໄດ້ນະ ເລາະເບິ່ງ ອັນນີ້ລະຍຸງຫຼາຍ ໃຊ້ເພິ່ນ ລົງຍາກແທ້ ບໍ່ລົງຈັກເທື່ອ. ຈະຫາໄດ້ສີ່ເສົານີ້ແຫຼະນີ້ ຫົກເສົາໄດ້ຈະພໍ ຖ້າມັນບໍ່ໄດ້ ພັນໂລດ. ສະບາຍດີເພິ່ນໄວ້ລູກເອີຍ ອັນນີ້ໄດ້ເງິນ ສະບາຍດີນົບເພິ່ນແຫຼະ ເພິ່ນຢູ່ອາເມລິກາພຸ້ນນະ ສະບາຍດີພໍ່ລຸງແມ່ປ້າ ສະບາຍດີພໍ່ປ້າແມ່ອາພໍ່ລຸງ ມາເຮັດຖຽງ ເວົ້າເນາະ ໄວໆໆ ເວົ້າໄວ້ ຍົກຂຶ້ນແລ້ວກໍເວົ້າ ສະບາຍດີ ຈຶ່ງໄດ້ເງິນ ໄປ ສະບາຍດີ ເວົ້າ ເວົ້າງາມໆ ເວົ້າຄັກໆ ງາມໆ ຈົບໆ ສະບາຍດີ ໂອ້ຍ ພັກຜ່ອນກ່ອນ ສະບາຍດີແມ່ປ້າພໍ່ລຸງ ພັກຜ່ອນກ່ອນພີ່ນ້ອງ ເຮັດຖຽງນີ້ແຫຼະນີ້ ໄປເອົາເສົາມາບ່ອນໄປຕັດນັ້ນແຫຼະນີ້ ພໍໄດ້ຫຼົບຝົນຫຼົບຟ້າ ເບິ່ງມືດຝົນກ້ຳຢູ່ພຸ້ນນະ ເໝັນຫົວນີ້ ເມື່ອຈັ່ງຊິສຳບາຍ ເບິ່ງຫຼານນ້ອຍນີ້ກໍດື້ແທ້ໆນີ້ ຮຽນຢູ່ ປໍໃດແລ້ວ ຫາບອກເພິ່ນດູ ຕະລະເຂົ້າໂຮງຮຽນຊ້ຳ ບໍ່ ປໍສອງບໍ່ ຫຼືວ່າອຸດົມບານບໍ່ ຮະ ຮຽນຢູ່ ປໍໃດ? ຍັງ ຕະລະຂຶ້ນປະຖົມ ເບິ່ງກ້ອງນະກວ່າ ເວົ້າກໍໄດ້ ຍັງບໍ່ໄດ້ຂຶ້ນປະຖົມ ບໍ່ ເວົ້ານະແມ່ ຊື່ອີຫຍັງ? ຊື່ຫຍັງ? ແນະນຳໂຕແລ້ວ ອາຍຸເທົ່ານັ້ນເທົ່ານີ້ປີ ແນະນຳໂຕໄວ້ ເປັນລູກໃຜ ເວົ້າດູ ລູກໃຜ ຢູ່ຫ້ອງໃດ? ເວົ້າເບິ່ງ ຕາກແດດມັນຂຽວ ສະບາຍດີ ຜູ້ຊື່ອາຕິວ ເບິ່ງງົວເຂົາຫຼວນ ໄວໆໆ ຂຽວປານມັນຜູ້ນະ ຊື່ອາຕິວ ອາຕິວ ນັ້ນລະ ເອົາແອເວົ້າເຈັບ ເອົ້າ ຝົນຕົກຮ່ຳເຮັດຖຽງແລ້ວໄດ໋ນີ້ ເຮັດຖຽງບໍ່ທັນແລ້ວ ຕົກຮ່ຳແລ້ວໄດ໋ນີ້ໄດ໋ ໂອ້ຍ ຊິແລ້ວບໍ່ ບໍ່ແລ້ວດອກ ຊິໄດ້ມຸງຜ້າຢາງເອົາພີ່ນ້ອງ ສັງກະສີມັນຂາດຫຼາຍ ແລ້ວໃສ່ຜ້າຢາງເອົາ. ຄືໄມ້ຊຽງໄພ. ຜ້າຢາງນີ້ກະເທົ່າໃດຊິພໍນີ້? ຮະ? ຈັກແມັດ? ກວ້າງເຕີບເດ້ນີ້ເນາະ. 100,000 ພໍບໍ່ 100,000? ກິນງ່າຍກັບບ່ອນພີ່ນ້ອງເອີຍ ງ່າຍບໍ່ເລີຍ ແລງມາຊິ 3 ໂມງຍັງ 2 ໂມງຍັງໝົດນີ້ ເມື່ອຍເຮັດຖຽງກະຕຸກນີ້ກໍໄດ້ນະ. ຫາກິນເຂົ້ານຳກັນພີ່ນ້ອງ ໄດ້ກິນເຂົ້າເຮັດຕໍ່ ພໍໄດ້ຫຼົບ. ເບິ່ງຝົນມາແລ້ວ ໂອ້ຍ ເຫັດປາກະປ໋ອງ ໂຮງງານເຂົາຖ່າຍເບິ່ງເຫັດປາກະປ໋ອງ ສາມແມ່ຄົວ. ມີຫຍັງອັນນີ້? ປົ່ນເຫັດ ບໍ່ໄດ້ ປົ່ນເຫັດປວກ. ອ່ະ ພໍດີສຳເລັດ ພໍດີມຸງກະເທີບແລ້ວ ມື້ນີ້ຊິໂຈະໄວ້ສ່ຳນີ້ພີ່ນ້ອງ. ມື້ອື່ນຊິໄດ້ເຮັດພື້ນໂຕນີ້ ບ່ອນນັ່ງອັນນີ້ ຊິຫາຕັດໄມ້ມາໃສ່ ພໍໄດ້ຫຼົບຝົນເວລາດຳນາເນາະ. ຄລິບນີ້ກະຊິໄດ້ປິດວິດີໂອໄວ້ພຽງສ່ຳນີ້ເດ້ພີ່ນ້ອງ. ທີໜ້າທີໃນຊິມາຣີວິວໃຫ້ເບິ່ງໃໝ່. ອ່ະ ໄປກ່ອນພີ່ນ້ອງເອີຍ ໄປກ່ອນ ຄລິບນີ້ກໍໄດ້.